ນ້ອງສາຍຝົນ ທາງໂຈຍນີ້ເພິ່ນກະຍິນດີຕ້ອນຮັບສະເໝີພີ່ນ້ອງເນາະ ຢາກໃຫ້ທາງນ້ອງເວີຍນີ້ມາຢູ່ເນາະ ແລ້ວກະທາງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ຫຼາຍໆຄົນກະສະໜັບສະໜູນໃນສຽງດຽວກັນເດີພີ່ນ້ອງເດີເນາະ ຢາກໃຫ້ທາງນ້ອງເວີຍມາຢູ່ໃກ້ກັບລຸງໂຈຍ ແລ້ວກະຊິແບບສະດວກສະບາຍນະພີ່ນ້ອງເນາະ ການໄປການມາຫັ້ນນະ ເພາະວ່າຢູ່ໃນບ່ອນທີ່ວ່າເພິ່ນຢູ່ຫັ້ນນະ ມັນໄກ ແລ້ວກະຢູ່ໃນປ່າໃນດົງໃນດອນພີ່ນ້ອງເນາະ ເພື່ອຊິອອກມາຫາໝູ່ບ້ານ ເຈັບໄຂ້ໄດ້ພະຍາດນີ້ກະ ໂອ້ຍ ຖືວ່າລຳບາກຢູ່ແຫຼະພີ່ນ້ອງເອີຍ ຍາມຟ້າຍາມຝົນແຮງໄປບໍ່ໄດ້ເລີຍພີ່ນ້ອງເອີຍເນາະ. ເພິ່ນເນາະ ເຖິງເພິ່ນຊິບໍ່ຮັບທາງນັ້ນກະ ເພິ່ນກະຮັບຢູ່ນີ້ສະເໝີເນາະ. ພໍ່ແມ່ພີ່ນ້ອງ ຄວາມຄິດເຫັນນຳກັນຫັ້ນນະພີ່ນ້ອງເນາະ ວ່າສົງໄສວ່າເປັນຫຍັງອັນນ່ານາຍບ້ານຄືບໍ່ໂທມາຫາທາງບ່າວແສນກ່ອນ ຄືໂທໄປຫາທາງບ່າວຫຼ້າຫັ້ນນະ ເພາະວ່າທາງບ່າວແສນເພິ່ນນີ້ໂທໄປຖາມກ່ອນຊິໄດ້ເຂົ້າໄປ ບໍ່ພໍຮອດອັນນ່າຊົ່ວໂມງເຄິ່ງຊ້ຳພີ່ນ້ອງເອີຍເນາະ. ໄດ້ຍິນທາງບ່າວຫຼ້າມາແຈ້ງວ່າ ທາງນາຍບ້ານໂທມາແຫຼະ ວ່າເພິ່ນບໍ່ຮັບວ່າຊັ້ນ ແລະຄືສົງໄສນະ ທາງບ່າວເຜີຍນະ ເພິ່ນໄປຊຸມກັນຕອນໃດຫັ້ນນະ ໄປຊຸມກັນຕອນໃດ ແລ້ວກະໄປເວົ້າກັບລູກບ້ານຕອນໃດ ຖ້າເພິ່ນເວົ້າວ່າ ຕ້ອງມື້ອື່ນຊິນັດຊຸມກັບລູກບ້ານ ຫຼືວ່າຫຼາຍໆຝ່າຍຫັ້ນນະ ແລ້ວບັດນີ້ໂທມາວ່າບໍ່ຮັບວ່າຊັ້ນ. ເນາະ ຂ່າວດ່ວນບໍ່ ຂ່າວທີ່ວ່າອັນກ່ຽວກັບນ້ອງນີ້ແຫຼະເນາະ. ແມ່ນ. ກໍຄືວ່າມີສາຍດ່ວນໂທເຂົ້າມາ ທາງ ຜູ້ໃຫຍ່ບ້ານເນາະ ໂທມາ. ຜູ້ໃຫຍ່ບ້ານທາງສະໜູນເພິ່ນໂທມາຫາບ່າວຫຼ້າໂດຍກົງເລີຍ. ໂອ້ ໂດຍ ໂດຍ ໂດຍ. ເພິ່ນກໍບອກວ່າຂ່າວດ່ວນກໍຄືແບບຂໍສະແດງຄວາມເສຍໃຈນຳນ້ອງ ເພິ່ນບໍ່ຮັບ ບໍ່ໄດ້ໄປຕໍ່ ບໍ່ໄດ້ໄປຕໍ່ ບ້ານເພິ່ນເນາະ ແຕ່ເຖິງເພິ່ນຊິບໍ່ຮັບທາງນັ້ນກະ ເພິ່ນກະຮັບຢູ່ນີ້ສະເໝີເນາະ ເພິ່ນກໍເວົ້າໄປເດ້. ກະຊິຍ້ອນແສງແດ່ເດີພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ກະພົບພໍ້ກັນຕອນເດິກໆແດ່ມື້ນີ້ພີ່ນ້ອງເນາະ. ເອົາ ກາບສະບາຍດີ ສະບາຍດີ FC ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບພໍ້ກັບຊ່ອງບ່າວບຸນເຜີຍ ມື້ນີ້ກະຊ່ວງທີ່ວ່າກັບມາແຕ່ບ້ານນ້ອງເວີຍ ແລ້ວກະນ້ອງສາຍຝົນພີ່ນ້ອງເນາະ. ກະຖືວ່າເຮົາກະຕິດຕາມນຳກັນຕັ້ງແຕ່ມື້ວານນີ້ພີ່ນ້ອງເອີຍເນາະ ວ່າຊິຕົກລົງເອົານ້ອງເພິ່ນມາຢູ່ໃກ້ໆກັບທາງນ້ອງສາຍຝົນກັບພໍ່ຕູ້ໂຈຍຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ສະຫຼຸບແລ້ວມື້ນີ້ກະໄດ້ຟັງ ຫຼືວ່າໄດ້ຍິນຄຳຕອບກັບທາງຄຳເຂົາບ່າວຫຼ້າເພິ່ນພີ່ນ້ອງເນາະ ວ່າທາງຜູ້ໃຫຍ່ບ້ານນະ ເພິ່ນບໍ່ຮັບວ່າຊັ້ນເນາະ. ບໍ່ຮັບພີ່ນ້ອງເອີຍເນາະ ບໍ່ຮັບ ຄືທາງບ້ານທາງພໍ່ຕູ້ໂຈຍພີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າທາງຜູ້ໃຫຍ່ບ້ານທາງນາທອງນະ ເພິ່ນໃຫ້ໄປຢູ່ໃສກໍໄດ້ວ່າຊັ້ນເນາະ ຕອນເຮົາຄຸຍກັນມື້ວານນີ້ພີ່ນ້ອງເອີຍເນາະ. ແລະບັດນີ້ນະ ມື້ເຊົ້ານີ້ເນາະພີ່ນ້ອງເນາະ ທາງບ່າວເຜີຍກະຖືວ່າໄປນຳກັນກັບບ່າວແສນຕະຫຼອດຫັ້ນແຫຼະພີ່ນ້ອງເອີຍເນາະ. ບັດນີ້ເຫັນທາງບ່າວແສນເພິ່ນໂທໄປຫາທາງນາຍບ້ານຢູ່ພີ່ນ້ອງເອີຍເນາະ ທາງນາຍບ້ານ ບ້ານສະໜົນໄຊນະ ບ້ານພໍ່ຕູ້ໂຈຍ ຫຼືວ່າບ້ານນ້ອງສາຍຝົນນີ້ພີ່ນ້ອງເອີຍເນາະ. ຄຸຍກັນວ່າ ທາງບ່າວແສນເພິ່ນວ່າ ໂທຫາທາງນາຍບ້ານວ່າ ຕົກລົງເພິ່ນຊິເຄຍໃຫ້ຮຽບຮ້ອຍແລ້ວບໍ່ວ່າຊັ້ນເນາະ. ບັດນີ້ທາງນາຍບ້ານນະວ່າ ຂ້ອຍຍັງບໍ່ໄດ້ປຶກສາກັບທາງໝູ່ຄະນະວ່າຊັ້ນເນາະ ໝູ່ຄະນະ ຫຼືວ່າລູກບ້ານພີ່ນ້ອງເອີຍເນາະ. ຕອນນີ້ນະຢູ່ສວນມັນຢູ່ວ່າຊັ້ນເນາະ. ດຽວມື້ອື່ນເພິ່ນວ່າເນາະ ມື້ອື່ນກະມື້ອື່ນຫຼາຍເທື່ອໄດ໋ພີ່ນ້ອງເນາະ ຄືມື້ນັ້ນກະວ່າມື້ອື່ນເນາະ ຍັງສະຫຼຸບໃຫ້ບໍ່ໄດ້ຢູ່ວ່າຊັ້ນເນາະ. ແລະບັດນີ້ແຫຼະເຮົາກະໄດ້ພາກັນໄປບາດນີ້ພີ່ນ້ອງເອີຍເນາະ ທາງສາຍຝົນກະໄປ ໄປກະຖືວ່າມື້ນີ້ກະຖືວ່າຫຼາຍຄົນຢູ່ໄປນະພີ່ນ້ອງເອີຍເນາະ ທັງຂາວບ່າວຈິດ ບ່າວຄຳ ບ່າວຊຽງນາ ບ່າວຕ້າ ບ່າວຫວຽດ ກະຖືວ່າມານຳກັນຫຼາຍຄົນຢູ່ພີ່ນ້ອງເນາະ ກະພາກັນໄປພີ່ນ້ອງເອີຍເນາະ. ກະຖືວ່າຫຼາຍແລ້ວພີ່ນ້ອງ ບ່າວຈອນ ບ່າວແອນແດ່ມື້ນີ້ເນາະ ກະໄປຫານ້ອງເພິ່ນພຸ້ນແຫຼະພີ່ນ້ອງເອີຍເນາະ ພາກັນລຸຍກັນໄປຕາມຖະໜົນຫົນທາງພຸ້ນແຫຼະເນາະ. ພໍດີວ່າທາງບ່າວເຜີຍກະໄປພົບເພິ່ນຢູ່ຂ້າງທາງພີ່ນ້ອງເອີຍເນາະ ທາງນ້ອງເວີຍຫັ້ນນະ ເພິ່ນຂີ່ລົດຈັກບ່າວຫຼ້າ ຈັກມາແຕ່ໃສພີ່ນ້ອງເອີຍເນາະ ມາແຕ່ໃນບ້ານ ຫຼືວ່າມາແຕ່ໃສກໍບໍ່ຮູ້ຄືກັນພີ່ນ້ອງເນາະ ແລະເຮັດລົດລົ້ມພີ່ນ້ອງເອີຍເນາະ ເພິ່ນກໍໄດ້ເຮັດລົດລົ້ມ ລົດທາງບ່າວຫຼ້ານະລົ້ມ ແຕ່ເພິ່ນກໍບໍ່ໄດ້ເຈັບບໍ່ໄດ້ຫຍັງດອກເນາະ ຖືວ່າເຮົາກໍໄດ້ໄປຮອດໄປຫຍັງ ກໍທາງບ່າວຫຼ້າກໍມາກໍພໍດີ ຮູ້ເລີຍວ່າ ເພິ່ນມາບອກວ່າທາງຜູ້ໃຫຍ່ບ້ານນັ້ນໂທໄປຫາເພິ່ນແລ້ວພີ່ນ້ອງເອີຍເນາະ ໂທໄປຫາທາງບ່າວຫຼ້າຫັ້ນນະ ຄືມັນບໍ່ພໍຊົ່ວໂມງນະ ເຮົາເຂົ້າໄປນະພີ່ນ້ອງເອີຍເນາະ ຊົ່ວໂມງ ຫຼືວ່າຊົ່ວໂມງປາຍໆແຫຼະ ຕອນເຂົ້າໄປນະ ທາງບ່າວແສນກໍໂທວ່າ ຊິຊຸມກັນມື້ອື່ນວ່າເນາະ ແລ້ວບັດນີ້ແຫຼະ ຄືທາງບ່າວເພິ່ນກໍສົງໄສແຫຼະພີ່ນ້ອງເນາະ ວ່າເພິ່ນໄປໂອ້ລົມກັນຕອນໃດວ່າບໍ່ຮັບຫັ້ນນະ ຄືແບບໄວແທ້ຫັ້ນນະພີ່ນ້ອງເອີຍເນາະ ຄຳເວົ້າຂອງເພິ່ນກໍຄືວ່າມື້ອື່ນຫັ້ນນະ ຕົກລົງກັນນະ ແລ້ວບັດນີ້ບັດພໍເຮົາໄປຮອດໂຕນ້ອງ ອັນນ່າ ນ້ອງເບີຍ ບັດວ່າໂທມາຫາບ່າວຫຼ້າວ່າ ເພິ່ນບໍ່ຮັບແລ້ວວ່າຊັ້ນ ທັງໆທີ່ເພິ່ນນັດເຮົາວ່າມື້ອື່ນຫັ້ນນະ ກໍຄືສົງໄສຕອນນີ້ແຫຼະພີ່ນ້ອງເນາະ ແທ້ຈິງແລ້ວນະ ຖ້າວ່າເພິ່ນໂທມານະ ກໍຕ້ອງ ຄືບໍ່ໂທມາບອກແດ່ ອັນວ່າທາງບ່າວແສນນະ ທີ່ວ່າເພິ່ນໂທໄປຫາວ່າ ນັດກັນມື້ອື່ນມື້ຫຍັງນະພີ່ນ້ອງເນາະ ອັນນີ້ເພິ່ນໂທໄປຫາທາງບ່າວຫຼ້າພຸ້ນພີ່ນ້ອງເນາະ ກໍເຮົາກໍຍັງບໍ່ຮູ້ວ່າຕົ້ນປາຍສາເຫດມັນເປັນຈັ່ງໃດພີ່ນ້ອງເນາະ ທັງໆທີ່ເຮົາກໍຢາກໃຫ້ນ້ອງເພິ່ນມາຢູ່ທີ່ວ່າໃກ້ພໍ່ຕູ້ໂຈຍເນາະ ແລ້ວກໍໃກ້ກັບທາງນ້ອງສາຍຝົນພີ່ນ້ອງເນາະ ມັນຈັ່ງສະດວກສະບາຍຫັ້ນນະ ມີນ້ຳມີຫຍັງໃຊ້ ຄືທາງບ່າວຫຼ້າເພິ່ນກໍວ່າຊິປຸກກະຕ໊ອບໃຫ້ນ້ອງເພິ່ນຢູ່ພຸ້ນ ກໍເພິ່ນກໍຍັງຢູ່ໃນແບບຄືເກົ່າຫັ້ນແຫຼະພີ່ນ້ອງເນາະ ຍັງຢູ່ໄກ ແລ້ວກໍຢູ່ໄຮ່ຢູ່ນາຢູ່ປ່າຢູ່ດົງຄືເກົ່າພີ່ນ້ອງເນາະ ກໍຖືວ່າມື້ນີ້ກໍໄດ້ຮູ້ຄຳຕອບແລ້ວລະພີ່ນ້ອງເນາະ ເພິ່ນວ່າທາງບ່າວຫຼ້າເພິ່ນວ່ານ້ອງເພິ່ນນັ້ນ ທາງນາຍບ້ານເພິ່ນບໍ່ໃຫ້ມາ ໃຫ້ຢູ່ຫັ້ນ ແລ້ວເພິ່ນກໍຊິພາກັນເຮັດກະຕ໊ອບ ຫຼືວ່າຈັດສະຖານທີ່ໃຫ້ນ້ອງເພິ່ນຢູ່ຫັ້ນພີ່ນ້ອງເນາະ ແທ້ຈິງນະນ້ອງເພິ່ນນະຢາກມາພີ່ນ້ອງເນາະ ຢາກມາຢູ່ນຳນ້ອງສາຍຝົນ ແລ້ວກໍລຸງໂຈຍພີ່ນ້ອງເນາະ ກະຖືວ່າເຮົາກະໄປຫັ້ນກະສອງມື້ນະພີ່ນ້ອງເນາະ ກະໄດ້ຮູ້ຄຳຕອບພີ່ນ້ອງເອີຍ ຄືນ້ອງເພິ່ນນີ້ກະ ເຮົາກະຍັງບໍ່ຮູ້ວ່າຕົ້ນປາຍສາເຫດມັນເປັນມາຈັ່ງໃດພີ່ນ້ອງເນາະ ເປັນຄົນແບບໃດຫັ້ນນະ ແບບຊິດີຫຼືຊິຊົ່ວກໍເຮົາບໍ່ຮູ້ເດີພີ່ນ້ອງເນາະ ເພາະວ່າເປັນເຄສຂອງທາງບ່າວຫຼ້າເພິ່ນພີ່ນ້ອງເອີຍເນາະ ເປັນເຄສຂອງທາງບ່າວຫຼ້າເພິ່ນ ກະໃຫ້ພໍ່ແມ່ພີ່ນ້ອງຕິດຕາມເບິ່ງໃນຄລິບທາງບ່າວຫຼ້າ ຫຼືວ່າທາງທີມງານເຮົາຕໍ່ໄປພີ່ນ້ອງເນາະ ວ່າສະຫຼຸບແລ້ວນ້ອງເພິ່ນຊິເປັນຈັ່ງໃດ ຊິຢູ່ໄປຈັ່ງໃດ ເຮົາກໍຊິຕິດຕາມເອົາເບິ່ງເພິ່ນພີ່ນ້ອງເນາະ ວ່າເພິ່ນຊິປຸກກະຕ໊ອບໃຫ້ນ້ອງບໍ່ເນາະ ພີ່ນ້ອງເນາະ ໄດ້ຍິນວ່າມື້ອື່ນນີ້ເພິ່ນຊິພາກັນໄປຖ້ຳບໍ່ພີ່ນ້ອງເນາະ ບ່ອນທີ່ວ່ານ້ອງເພິ່ນເຄີຍພັກຢູ່ອາໄສເນາະພີ່ນ້ອງເນາະ ໄດ້ຍິນທາງບ່າວພອນວ່າມີຢູ່ຫ້າຈຸດພີ່ນ້ອງເນາະ ຫ້າຈຸດ ອັນນີ້ເປັນຈຸດທີສີ່ວ່າຊັ້ນເນາະ ທີ່ເພິ່ນນອນຢູ່ໃນເຄືອນີ້ນະ ທີຫ້ານະແມ່ນຢູ່ໃນຖ້ຳ ຢູ່ໃນຖ້ຳນະ ຢູ່ກາງປ່າກາງດົງວ່າຊັ້ນເນາະ ລົດໃຫຍ່ນີ້ບໍ່ສາມາດເຂົ້າໄປເຖິງໄດ້ພີ່ນ້ອງເນາະ ມີແຕ່ລົດຈັກ ຫຼືວ່າລົດໄຖເທົ່ານັ້ນພີ່ນ້ອງເນາະ ຫຼືວ່າຍ່າງໄປ ທາງນ້ອງສາຍຝົນ ທາງໂຈຍນີ້ເພິ່ນກະຍິນດີຕ້ອນຮັບສະເໝີພີ່ນ້ອງເນາະ ຢາກໃຫ້ທາງນ້ອງເວີຍນີ້ມາຢູ່ເນາະ ແລ້ວກະທາງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ຫຼາຍໆຄົນກະສະໜັບສະໜູນໃນສຽງດຽວກັນເດີພີ່ນ້ອງເດີເນາະ ຢາກໃຫ້ທາງນ້ອງເວີຍມາຢູ່ໃກ້ກັບລຸງໂຈຍ ແລ້ວກະຊິແບບສະດວກສະບາຍນະພີ່ນ້ອງເນາະ ການໄປການມາຫັ້ນນະ ເພາະວ່າຢູ່ໃນບ່ອນທີ່ວ່າເພິ່ນຢູ່ຫັ້ນນະ ມັນໄກ ແລ້ວກະຢູ່ໃນປ່າໃນດົງໃນດອນພີ່ນ້ອງເນາະ ເພື່ອຊິອອກມາຫາໝູ່ບ້ານ ເຈັບໄຂ້ໄດ້ພະຍາດນີ້ກະ ໂອ້ຍ ຖືວ່າລຳບາກຢູ່ແຫຼະພີ່ນ້ອງເອີຍ ຍາມຟ້າຍາມຝົນແຮງໄປບໍ່ໄດ້ເລີຍພີ່ນ້ອງເອີຍເນາະ ຄືທາງບ່າວບຸນເຜີຍໄດ້ເຂົ້າໄປເຫັນຕົວຈິງ ໄປສຳຜັດຫັ້ນນະພີ່ນ້ອງເອີຍເນາະ ກະຖືວ່າສະຫຼຸບແລ້ວກະ ເຮົາກະບໍ່ໄດ້ສາມາດພາເພິ່ນມາຢູ່ໄດ້ພີ່ນ້ອງເອີຍເນາະ ທາງ ບ່າວຫຼ້າເພິ່ນກະຢາກໃຫ້ນ້ອງເພິ່ນນະຢູ່ຫັ້ນພີ່ນ້ອງເອີຍເນາະ ດຽວຊິປຸກກະຕ໊ອບໃຫ້ເພິ່ນວ່າເນາະ ປຸກກະຕ໊ອບໃຫ້. ມື້ວານນີ້ເຮົາກະພາກັນຊື້ເຄື່ອງຊື້ຫຍັງໄປໃຫ້ນ້ອງເພິ່ນ ກະດີອົກດີໃຈຫຼາຍພີ່ນ້ອງເອີຍເນາະ. ທາງນ້ອງເວີຍກະດີອົກດີໃຈ ແລ້ວກະຢາກເອົາເຄື່ອງຫັ້ນຂຶ້ນລົດບ່າວແສນມາແຕ່ມື້ນັ້ນພຸ້ນແຫຼະ ແຕ່ມື້ວານນີ້ແຫຼະພີ່ນ້ອງເອີຍເນາະ. ຢາກຂຶ້ນມາແລ້ວຢາກເອົາເຄື່ອງມານອນຢູ່ເຮືອນລຸງໂຈຍ ຫຼືວ່ານ້ອງສາຍຝົນ ແຕ່ວ່າທາງບ່າວຫຼ້າເພິ່ນວ່າໃຫ້ລໍຟັງເບິ່ງກ່ອນເນາະ ຟັງເບິ່ງທາງນາຍບ້ານ ທາງບ້ານພໍ່ຕູ້ໂຈຍນີ້ອະນຸມັດ ຫຼືວ່າເຊັນຍອມຮັບເອົານ້ອງເພິ່ນກ່ອນເນາະ. ແຕ່ວ່າຕົກມາມື້ນີ້ກໍຖືວ່າໄດ້ຕັດສິນໃຈແລ້ວວ່າບໍ່ຮັບນ້ອງເພິ່ນພີ່ນ້ອງເອີຍເນາະ. ຄົນຄົນດຽວຫັ້ນນະພີ່ນ້ອງເອີຍເນາະ ເປັນຫຍັງເຮົາຄືຊິຮັບບໍ່ໄດ້? ເພາະວ່ານ້ອງເພິ່ນກໍບໍ່ໄດ້ໄປເຮັດວ່າ ໄປເຮັດຜິດເຮັດຫຍັງ ຫຼືວ່າເຈົ້າມີອີ່ຫຍັງມາກ່ອນບໍ່ເນາະ ກໍບໍ່ຮູ້ເນາະພີ່ນ້ອງເນາະ. ຖ້າປຽບທຽບໃສ່ວ່າແບບຄົນບ້ານນີ້ໄປເອົາລູກເອົາເມຍບ້ານນັ້ນເດ້ຊະພີ່ນ້ອງເອີຍເນາະ ເພິ່ນຊິບໍ່ຍ້າຍສຳມະໂນສຳມະນູມາໃຫ້ບໍ່ໄດ້ບໍ່ຊະເນາະພີ່ນ້ອງເອີຍ. ນີ້ເຮົາກໍຕ້ອງຄິດເບິ່ງນຳກັນອີກເທື່ອເດີພີ່ນ້ອງເນາະ. FC ຊິວ່າຈັ່ງໃດເນາະ ວ່າທາງເພິ່ນນະຊິ ກັບເຮົານະຊິວ່າຈັ່ງໃດ? ເຮົາຢາກຊ່ອຍເພິ່ນ ຢາກໃຫ້ເພິ່ນມີຊີວິດທີ່ດີນະພີ່ນ້ອງເນາະ. ບໍ່ຢາກໃຫ້ໄປຢູ່ໃນປູກໃນປ່າຫັ້ນນະ ຢາກໃຫ້ເພິ່ນມາຢູ່ໃກ້ຕູ້ໂຈຍນີ້ ມັນຊິໃກ້ທາງຖະໜົນໃຫຍ່ ແລ້ວກະໄປໃສກໍສະດວກສະບາຍຫັ້ນນະພີ່ນ້ອງເອີຍເນາະ. ຖ້າເຮົາໄປເຮັດກະຕູບກະທ່ອມໃຫ້ຢູ່ເພິ່ນຢູ່ພຸ້ນ ກໍສ່ຳເພິ່ນຢູ່ໃນຈຸດເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຟືນໄຟກໍບໍ່ມີ ນ້ຳໃນກໍບໍ່ມີເນາະ. ເພາະວ່າການເດີນທາງເຮົາຊິເຂົ້າໄປຊ່ວຍເຫຼືອກໍຍາກໆແຫຼະພີ່ນ້ອງເອີຍເນາະ ນອກຈາກລົດຈັກເທົ່ານັ້ນຊິເຂົ້າໄປໄດ້ເນາະ. ກໍຖືວ່າເຮົາມື້ນີ້ກໍຖືວ່າທຳເຕັມທີ່ແລ້ວແຫຼະພີ່ນ້ອງເອີຍເນາະ. ກໍຖືວ່າໄດ້ຍິນຄຳຕອບຕ້ອງການ ທາງບ່າວເຜີຍກໍຄື ໂອ້ ເສຍໃຈເດີພີ່ນ້ອງເອີຍເນາະ. ຢາກໃຫ້ນ້ອງເພິ່ນມາຢູ່ພີ້ນະພີ່ນ້ອງເອີຍ. ນ້ອງເພິ່ນກໍຢາກມາ ແຕ່ວ່າມັນກະມາບໍ່ໄດ້ ເພາະວ່າຖ້າໄດ້ຍິນຄຳສັ່ງຂອງທາງຜູ້ໃຫຍ່ບ້ານວ່າບໍ່ຮັບ ແລ້ວກໍຄືເບິດສິດແລ້ວແຫຼະພີ່ນ້ອງເອີຍເນາະ ເບິດສິດ ເພາະວ່າຂຶ້ນກັບນາຍບ້ານຫັ້ນແຫຼະເນາະ. ແຕ່ວ່າທາງນາຍບ້ານທາງນັ້ນນະ ເພິ່ນສາມາດໃຫ້ໄປໄດ້ເດ້ພີ່ນ້ອງເອີຍເນາະ. ເພິ່ນກໍຄືຊິຄຸຍກັນຄັກແນ່ຫັ້ນແຫຼະພີ່ນ້ອງເອີຍເນາະ ວ່າມັນເປັນແນວໃດແນວໃດ ກະຄືເພິ່ນຈະບໍ່ຮັບຫັ້ນນະ. ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວເຜີຍກໍຄືປະມານນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ສົງໄສຊື່ໆດອກພີ່ນ້ອງເອີຍ. ເປັນຫຍັງຄືວ່າຕັດສິນໃຈມາບໍ່ໄດ້ຫັ້ນນະ. ທັງໆທີ່ວ່າເຮົານີ້ພະຍາຍາມແຫຼະພີ່ນ້ອງເອີຍ. ພະຍາຍາມຢາກໃຫ້ນ້ອງເພິ່ນມາຢູ່ບ່ອນທີ່ວ່າສະດວກສະບາຍເນາະ. ກໍໃຫ້ໄດ້ຢູ່ນຳໂຕຕູ້ໂຈຍໄປກ່ອນເນາະ ແລ້ວກໍຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເພິ່ນຊົດຊ່ອຍທາງນ້ອງເພິ່ນມາ ກໍໃຫ້ເພິ່ນມາຢູ່ຂ້າງໆຫັ້ນເນາະ ຊິຊື້ດິນຊື້ດອນໃຫ້ເພິ່ນ ແລ້ວກໍປຸກກະຕູບປຸກກະທ່ອມໃຫ້ເນາະພີ່ນ້ອງເນາະ. ແຕ່ວ່າເຮົາກໍຄືຊິເບິດຫວັງແລ້ວບາດນີ້ພີ່ນ້ອງເອີຍ. ກໍຄືພີ່ນ້ອງເຫັນໃນຄລິບຫັ້ນແຫຼະວ່າທາງນ້ອງເພິ່ນນະບໍ່ໄດ້ມາແລ້ວເນາະ. ມີແຕ່ວ່າເພິ່ນຊິຢູ່ໃນປ່າໃນດອນຫັ້ນແຫຼະ ຕາມທີ່ວ່າເພິ່ນເຄີຍຢູ່ມາພີ່ນ້ອງເອີຍເນາະ. ເຮົາຊິໄປແບບ ຊິໄປດຶງ ຊິໄປແຍ່ງ ຊິໄປຫຍັງກັນ ເພິ່ນມາກໍຄືຊິບໍ່ໄດ້ດອກພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນນະຢາກມາ ບໍ່ຮູ້ວ່າມັນຄາອີ່ຫຍັງຫັ້ນນະພີ່ນ້ອງເອີຍເນາະ. ທັງໆທີ່ວ່າມັນກໍສາມາດໄປມາຫາສູ່ກັນໄດ້ນະ ບ້ານຕໍ່ບ້ານຫັ້ນນະ. ແລ້ວບັດນີ້ຖ້າວ່າຄິດໃສ່ຊະວ່າບັດ ຖ້າໄປມາຫາສູ່ກັນບໍ່ໄດ້ ມັນກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ມັນກໍເອົາຜົວເອົາເມຍຍ້າຍໄປບ້ານນັ້ນບ້ານນີ້ ຍ້າຍສຳມະໂນຄົວໄປບ້ານນັ້ນບ້ານນີ້ ມັນກໍບໍ່ໄດ້ຄືເກົ່າເນາະ ຖ້າວ່າຄົນຄົນນີ້ໄປບໍ່ໄດ້ພີ່ນ້ອງເອີຍ. ເນາະ ກໍຖືວ່າທາງບ່າວເຜີຍກໍເສຍໃຈແນວໜຶ່ງພີ່ນ້ອງເອີຍເນາະ ຢາກໃຫ້ນ້ອງເພິ່ນມາຢູ່ບ່ອນທີ່ວ່າສະດວກສະບາຍຫັ້ນແຫຼະເນາະ. ແຕ່ເຮົາກໍຖືວ່າເມື່ອຍເບິດມື້ແລ້ວມື້ນີ້ ທາງນ້ອງສາຍຝົນກໍໄດ້ ຖືວ່ານ້ອງສາຍຝົນກໍຈົນບໍ່ຈັກຄວາມຊິເວົ້າເພິ່ນວ່າເນາະ ບໍ່ຈັກຄວາມຊິເວົ້າຄືກັນພີ່ນ້ອງ ບໍ່ຈັກຄວາມຊິໃຫ້ເຫັນວ່າຈັ່ງໃດເນາະ. ເພິ່ນກໍຖືວ່າຈົນຫິວເຂົ້າຫິວນ້ຳ ທາງນ້ອງສາຍຝົນກໍຖືວ່າໄປນຳກັນສອງມື້ແລ້ວພີ່ນ້ອງເນາະ ໄປລຸຍ ມື້ແລກຫັ້ນໄປຕາມລ່າວ່າຊັ້ນເນາະ ມື້ນີ້ຢາກໄປເອົາມາກໍຖືວ່າເບິດສິດເລີຍພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວບຸນເຜີຍກໍມີຂໍ້ສົງໄສແຄ່ນັ້ນແຫຼະພີ່ນ້ອງເນາະ. ກໍຝາກ FC ພີ່ນ້ອງ ເປັນກຳລັງໃຈໃຫ້ທາງບ່າວເຜີຍກັບບ່າວແສນເດີເນາະ ພີ່ນ້ອງເນາະ. ເຮົາກໍຊ່ອຍ ຢາກໃຫ້ເພິ່ນມາຢູ່ທີ່ບ່ອນສະດວກສະບາຍເນາະ ພີ່ນ້ອງເນາະ. ທາງພໍ່ຕູ້ໂຈຍກັບນ້ອງສາຍຝົນນີ້ກໍຍິນດີຕ້ອນຮັບສະເໝີ ພີ່ນ້ອງເນາະ. ບໍ່ມີໝ່ອງໄປ ບໍ່ມີໝ່ອງພັກໝ່ອງເຊົາ ກໍມາເຊົາຢູ່ນີ້ນຳກ່ອນກໍໄດ້ວ່າຊັ້ນເນາະ. ເພິ່ນຍິນດີຕ້ອນຮັບ ພີ່ນ້ອງເນາະ. ເລື່ອງເຂົ້າເລື່ອງນ້ຳ ເລື່ອງຢູ່ເລື່ອງກິນນີ້ ບໍ່ຕ້ອງຫ່ວງວ່າຊັ້ນເນາະ. ທາງນ້ອງສາຍຝົນຍິນດີສະເໝີ ພີ່ນ້ອງເນາະ. ເອົາ ພົບພໍ້ກັນມື້ອື່ນ ຫຼືວ່າຄລິບຕໍ່ໄປເດີ ພີ່ນ້ອງເນາະ. ຖ້າຫາກບ່າວເຜີຍເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພ FC ພີ່ນ້ອງເດີເນາະ. ກະເຮົາກະຈັກຈັ່ງໃດນະ ພີ່ນ້ອງເນາະ, ພະຍາຍາມສຸດໆແຫຼະ ຢາກໃຫ້ເພິ່ນມາຢູ່ບ່ອນສະດວກສະບາຍນະ. ຖ້າວ່າທາງບ່າວຫຼ້າເພິ່ນຊິຈັດການໃນທາງນັ້ນ ເຮົາກໍຕິດຕາມເບິ່ງກັນໄປເລື້ອຍໆ ພີ່ນ້ອງເອີຍເນາະ. ວ່າເພິ່ນຊິເຮັດກະຕ໊ອບ ຫຼືວ່າກະຕູບໃຫ້ນ້ອງເພິ່ນແນວໃດ ເຮົາກໍເບິ່ງກັນອີກເທື່ອ ພີ່ນ້ອງເອີຍເນາະ. ເອົາ ໂອເຄ ພົບພໍ້ກັນມື້ໜ້າມື້ຕໍ່ໄປ ຫຼືວ່າຄລິບຕໍ່ໄປຊັ້ນເນາະ. ສຳລັບຄລິບນີ້ກໍລ່ຳລາພໍ່ແມ່ພີ່ນ້ອງໄປສາກ່ອນແລ້ວ ພົບພໍ້ກັນມື້ອື່ນເດີ ພີ່ນ້ອງເອີຍ. ຜິດພາດປະການໃດກໍກາບຂໍໂທດຂໍອະໄພອີກເທື່ອ ພີ່ນ້ອງເອີຍ. ໃຫ້ພໍ່ແມ່ພີ່ນ້ອງຄວາມຄິດເຫັນນຳກັນນະ ພີ່ນ້ອງເນາະ ວ່າສົງໄສວ່າເປັນຫຍັງນາຍບ້ານຄືບໍ່ໂທມາຫາທາງບ່າວແສນກ່ອນ ຄືໂທໄປຫາທາງບ່າວຫຼ້າຫັ້ນນະ. ເພາະວ່າທາງບ່າວແສນເພິ່ນນີ້ໂທໄປຖາມກ່ອນຊິໄດ້ເຂົ້າໄປ ບໍ່ພໍຮອດຊົ່ວໂມງເຄິ່ງຊ້ຳ ພີ່ນ້ອງເອີຍເນາະ. ໄດ້ຍິນທາງບ່າວຫຼ້າມາແຈ້ງວ່າ ທາງນາຍບ້ານໂທມາແຫຼະ ວ່າເພິ່ນບໍ່ຮັບວ່າຊັ້ນ. ແລະຄືສົງໄສນະ ທາງບ່າວເຜີຍນະ ເພິ່ນໄປຊຸມກັນຕອນໃດຫັ້ນນະ ໄປຊຸມກັນຕອນໃດ ແລ້ວກະໄປເວົ້າກັບລູກບ້ານຕອນໃດ. ຖ້າເພິ່ນເວົ້າວ່າ ຕ້ອງມື້ອື່ນຊິນັດຊຸມກັບລູກບ້ານ ຫຼືວ່າຫຼາຍໆຝ່າຍຫັ້ນນະ ແລ້ວບັດນີ້ໂທມາວ່າບໍ່ຮັບວ່າຊັ້ນ. ນັ້ນແຫຼະພີ່ນ້ອງເນາະ ທີ່ວ່າອອກມາເວົ້າມື້ນີ້ກໍຄືສົງໄສຕອນນັ້ນແຫຼະເນາະ. ເອົາ ໂອເຄ ພົບພໍ້ກັນມື້ອື່ນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ ພີ່ນ້ອງເນາະ. ບາຍບາຍ.